ສະບາຍດີເຈົ້າ, ຍິນດີຕ້ອນຮັບເຂົ້າສູ່ Buy on Trade ແລະ ຂ້າພະເຈົ້າ ບຽວເນາະ. ໃນຄລິບນີ້ຈະມາເວົ້າເສີມຕື່ມກ່ຽວກັບ Forex ແມ່ນຫຍັງເນາະ, ໃນສ່ວນຂອງ EP ທີ່ຜ່ານມາທີ່ເຮັດໄປແລ້ວເນາະ, ກະຈະໃນຮູບແບບ ຈະມີຢູ່ສອງຮູບແບບ ຄືແບບ Original ກັບ Digital ເນາະ. Original ທີ່ຂ້າພະເຈົ້າໝາຍເຖິງ ມັນກໍຈະມີການແລກປ່ຽນລະຫວ່າງຮ້ານແລກປ່ຽນ, ທະນາຄານ ຫຼືວ່າຄົນກັບຄົນທີ່ແລກປ່ຽນກັນເອງ. ບາງຄົນຍັງມີຂໍ້ໂຕ້ແຍ້ງວ່າ Forex ເປັນແຊລູກໂສ້ ຫຼືວ່າ Forex ເປັນສິ່ງທີ່ຫຼອກລວງເນາະ. ສະນັ້ນ ຂ້າພະເຈົ້າຢາກປຽບທຽບໃຫ້ເບິ່ງວ່າ Forex ໝາຍເຖິງແລກປ່ຽນເງິນຕາເນາະ. ເອົາງ່າຍໆ ຄືທີ່ ນະ ປັດຈຸບັນທີ່ແຕ່ລະທ່ານເຫັນເນາະ, ຕົວຢ່າງ ຂ້າພະເຈົ້າຈະຍົກບາງຊື່ເນາະ, ຕົວຢ່າງ ຮ້ານແລກປ່ຽນພໍໃຈ, ຮ້ານແລກປ່ຽນຈິນດາມະນີ, ຮ້ານແລກປ່ຽນ ທັງໝົດເຂົາໃຊ້ຄຳວ່າແລກປ່ຽນເນາະ, ຍ້ອນວ່າບ້ານເຮົາເຂົາ ມັນເປັນບ້ານເຮົາເນາະ ຕ້ອງໃຊ້ພາສາລາວເນາະ, ແຕ່ຄວາມຈິງຄວາມໝາຍມັນກໍຄື ຮ້ານ Forex ຈິນດາມະນີ, ຮ້ານ Forex ພໍໃຈ, ແຕ່ເຂົາບໍ່ໃຊ້ເນາະ Forex ຍ້ອນວ່າມັນເປັນຄຳສັບຕ່າງປະເທດ ເຮົາບໍ່ໃຊ້ເນາະ. ເຊິ່ງຫຼາຍທ່ານກໍບໍ່ຄິດວ່າເປັນເລື່ອງໄກໂຕ, ມັນບໍ່ແມ່ນເລື່ອງໄກໂຕເນາະ. Forex ມັນຄືສິ່ງທີ່ມີຕັ້ງແຕ່ເຮົາຍັງນ້ອຍ ຈົນເຮົາຈະໃຫຍ່ ຈົນເຮົາຈະໃຫຍ່ເນາະ, ພຽງແຕ່ເຮົາບໍ່ຮູ້ຈັກຊື່ໆ. ບ້ານເຮົາຍັງຮັ່ງ ຊິວ່າຮັ່ງກໍມາບູມຫວ່າງ 2-3 ປີມານີ້ເນາະ, ແຕ່ຄວາມຈິງກໍມີມາແຕ່ດົນເນາະ. ຄືຂ້າພະເຈົ້າກໍຮູ້ຈັກມາກໍ 10 ປີເນາະ. ໃນສ່ວນຂອງ Forex ທີ່ເປັນ Original ແລະ Digital ກໍຄືມັນກໍຢູ່ໃນແພລດຟອມສຳຄັນ ເໝືອນ Forex ເຮົາຕ້ອງເລືອກໂບຣກເກີເນາະ, ໂບຣກເກີທີ່ມີປະລິມານ ອັນນັ້ນຄືຫຍັງວ່າ ປະລິມານການເທຣດຕໍ່ວັນຫຼາຍໆ ແລ້ວກໍມີ Certificate ຕ່າງໆຫຼາຍໆເນາະ, ກໍຄວນເອົາໄປພິຈາລະນາເບິ່ງໃນການເປີດບັນຊີກັບເຂົາ ເພາະສະພາບຄ່ອງເຂົາເຈົ້າດີກວ່າ. ກໍແບບນີ້ ເຮົາກໍແຄ່ເລືອກໂບຣກເກີໃຫ້ເໝາະສົມ ແທດເໝາະກັບສະໄຕການເທຣດ. ບາງຄົນມັກແບບຝາກໄວຖອນໄວ ແຕ່ເຈົ້າອາດຈະເສຍຄ່າສະເປດ ຄ່າຄອມມິດຊັນສູງໆແດ່, ກະຕ້ອງຍອມຮັບເນາະ ເພາະວ່າເຂົາເຈົ້າກະ ມັນເປັນຄືການບໍລິການຂອງເຂົາເຈົ້າ. ສະນັ້ນຢາກອະທິບາຍໃຫ້ເຂົ້າໃຈແບບຊັດເຈນຕື່ມ ກໍຄື Forex ເນາະ ມັນກໍຄືສິ່ງທີ່ຢູ່ອ້ອມຕົວເຮົານັ້ນແຫຼະ ໃກ້ຕົວເຮົາທີ່ເຮົາໃຊ້ປັດຈຸບັນ. ຂ້າພະເຈົ້າຄິດວ່າຄ່ອນຂ້າງທີ່ຈະເຫັນຕະຫຼອດ. ຕົວຢ່າງ ຖ້າເຮົາໄປໄທໄປຫຍັງ ເຮົາກໍຈຳເປັນຕ້ອງໄດ້ແລກປ່ຽນເງິນຕາເນາະ, ການ Forex ການເທຣດ Forex ແບບບໍ່ຮູ້ສຶກຕົວ, ແຕ່ວ່າເຮົາບໍ່ໄດ້ກຳໄລຫຍັງ ຍ້ອນວ່າຜູ້ທີ່ໃຫ້ບໍລິການຈະໄດ້ກຳໄລເນາະ, ຄືຮ້ານແລກປ່ຽນເພິ່ນຈະໄດ້ກຳໄລໃນສ່ວນຂອງເກັບຊື້ຖືກຂາຍແພງມາໃຫ້ເຮົາແບບນີ້. ແຕ່ວ່າຕະຫຼາດ Forex ໃນຮູບແບບດິຈິຕອນເນາະ ເພິ່ນຈະບໍ່ເຮັດແບບນັ້ນ, ເພິ່ນຈະເປີດໂອກາດໃຫ້ user ເປີດໂອກາດໃຫ້ບຸກຄົນທຳມະດາປົກກະຕິທົ່ວໄປເຮົານີ້ແຫຼະ ສາມາດເຂົ້າໄປເປີດ account ເນາະ, ເປີດ account ແລ້ວທຳການເກັງກຳໄລໄດ້, ເປີດອະນຸຍາດໃຫ້ເຮົາສາມາດທຳການຊື້ຂາຍ, ສາມາດເກັງກຳໄລຊື້ກຳໄລຕອນ ເອີ້ນວ່າສາມາດຂາຍແພງມາຊື້ຖືກ, ຊື້ຖືກຂາຍແພງໄດ້ເນາະ, ຈະເປັນທັງ two way ກໍຄືເຮັດກຳໄລໄດ້ທັງຂາລົງ ແລະ ຂາຂຶ້ນເນາະ. ແບບນີ້ ຖ້າວ່າຍັງບໍ່ລະອຽດພຽງພໍ ດຽວຂ້າພະເຈົ້າຈະພະຍາຍາມອະທິບາຍຕື່ມອີກໃນ EP ຖັດໆໄປເນາະ. ຂອບໃຈທີ່ກົດໄລ ກົດແຊເນາະ, ຝາກໄວ້ໃຫ້ຄິດເນາະ, ກໍຂອບໃຈ.